ກ່ອນ ພີ່ນ້ອງ ໃສ່ 75,000. ໂດຍ. ແຕ່ນຳເຮົາກໍບໍ່ມີເງິນໜ້ອຍພີ່ນ້ອງ. ຕະປູຍາວຕອກ ຕະປູຍາວແຊບເລີຍ. ອ່ະ ໃຫ້ເລີຍຊະ ເຫຼືອຊະ 5,000. ໂດຍ ຂອບໃຈຫຼາຍໆເດີ. ເຫຼືອກໍຊື້ແນວກິນ. ຍັງແສນໜຶ່ງ. ອ່ະ ມີແຕ່ວ່າຊິຈ່າຍເງິນສ່ວນທີ່ເຫຼືອພີ່ນ້ອງເນາະ. ໜຶ່ງ ສອງ ສາມ 350,000 ນັບເບິ່ງນ້ອງຫານ. 350,000 ຄົບບໍ່? ໂດຍ ຄົບ. ມີແຕ່ມອບໃຫ້ອ້າຍເພິ່ນ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດ ກະບໍ່ມີຫຍັງຫຼາຍພີ່ນ້ອງເນາະ. ເອົາເງິນມາໃຫ້ຄ່າໄຟ ແລ້ວກະມາໃຫ້ເງິນຄ່າຕໍ່ໄຟ ສ່ວນທີ່ເຫຼືອພີ່ນ້ອງເນາະ. ເປັນຈັ່ງໃດໃຫ້ພໍ່ແມ່ພີ່ນ້ອງຕິດຕາມໄປນຳກັນພີ່ນ້ອງເນາະ. ໄປ ສະບາຍດີເດີນ້ອງຫານ. ໂດຍ ສະບາຍດີເດີບ່າວເຈັບ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບຊ່ອງບ່າວເຈັບ Channel ຄືເກົ່າ. ສະບາຍດີເດີອ້າຍຄົນຫຼໍ່. ສະບາຍດີເອື້ອຍ. ຄົນບໍ່ສະບາຍ. ໄປ ໃສ່ຄ່າໄຟ ຄ່າໄຟເດືອນນີ້ພີ່ນ້ອງ. ແຕ່ວ່າເດືອນນີ້ນີ້ເຂົາໃຊ້ແຕ່ເດືອນກ່ອນ ແຕ່ວ່າເດືອນທີ່ເຮົາໃຊ້ແມ່ນເດືອນໜ້າ. ແຕ່ວ່າເດືອນນີ້ກະເຮົາຊິເສຍຄືກັນ ເພາະວ່າເຮົາໄດ້ສັນຍາກັນ. ເທົ່າໃດ? 75. 75,000 ພີ່ນ້ອງເນາະ. ແມ່ນ້ອງຫານຈ່າຍແລ້ວບໍ່ ຄ່າໄຟນີ້? ຈ່າຍ. ຈ່າຍເລີຍ? ໂດຍ. ຖືວ່າຈ່າຍແທນລຽບຮ້ອຍພີ່ນ້ອງ. ແຕ່ວ່າຈັກໜ້ອຍຊິໄປຫາອ້າຍເພິ່ນພຸ້ນ ຢູ່ເທິງພີ່ນ້ອງ. ຈັກໜ້ອຍຊິໄປຫາເດີ. ຈັກໜ້ອຍຊິຍ່າງໄປຫາ ຈັກໜ້ອຍຊິຍ່າງໄປຫາກໍໄດ້ ຖ່າຍຢູ່ຫັ້ນແຫຼະ. ໄປ ມີແຕ່ເບິ່ງທາງນີ້ກ່ອນພີ່ນ້ອງເອີຍ. ນີ້ ລຽບຮ້ອຍ ເຮືອນແຕ່ງນີ້. ບັນໄດທາງໃດອ້າຍ? ນີ້ ທາງນີ້ນີ້. ແມ່ນນີ້. ອໍ ຕົວຢ່າງ ປະມານນີ້. ອໍ ທາງນີ້ ບັດທາງນີ້ແດ່ ບໍ່ຂັ້ນບໍ່? ຮະ? ບໍ່ຂັ້ນບໍ່ທາງນີ້? ຢ້ານເດັກນ້ອຍຕົກນະ ບໍ່ແມ່ນ. ຂັດແລ້ວ ຂັດບໍ່ໄດ້ ຂັດ. ຂັ້ນເບິດບໍ່? ແມ່ນ. ອໍ ງາມໆ ເຮືອນແຕ່ງ ເຮືອນຄົວ ເຮືອນແຕ່ງ. ໄດ້ບໍ່? ຄືມັນເປັນແນວນັ້ນ ດົງໆແດງໆ. ທາງນັ້ນລຽບຮ້ອຍເລີຍ ລຽບຮ້ອຍເບິດເລີຍ. ມື້ອື່ນມີແຕ່ວ່າປ່ຽນສັງກະສີ ເພາະວ່າວາງຢາບ່າວເຈັບເອົາເງິນໃຫ້ແລ້ວ ພີ່ນ້ອງເອີຍ. ເປັນອີສັງ? ໄປ ມີແຕ່ວ່າຊິເອົາເງິນຄ່າໄຟນີ້ກ່ອນ ພີ່ນ້ອງ ໃສ່ 75,000. ໂດຍ. ແຕ່ນຳເຮົາກໍບໍ່ມີເງິນໜ້ອຍພີ່ນ້ອງ. ຕະປູຍາວຕອກ ຕະປູຍາວແຊບເລີຍ. ອ່ະ ໃຫ້ເລີຍຊະ ເຫຼືອຊະ 5,000. ໂດຍ ຂອບໃຈຫຼາຍໆເດີ. ເຫຼືອກໍຊື້ແນວກິນ. ຍັງແສນໜຶ່ງ. ໂອ້ຍ ອ້າຍເພິ່ນກໍຢູ່ເທິງພີ່ນ້ອງເອີຍ. ໄປຫາອ້າຍບາດນີ້ ມີແຕ່ວ່າຊິໄປຈ່າຍງວດສຸດທ້າຍພີ່ນ້ອງ. ແຕ່ວ່າຈ່າຍມື້ອື່ນບໍ່? ມື້ນີ້ກໍໄດ້. ມື້ນີ້ກໍໄດ້ ເພາະວ່າເຮົາບໍ່ໄດ້ໃຊ້ໄຟແລ້ວພີ່ນ້ອງ. ນ້ອງຫານຊິຢູ່ແບບມືດໆເລີຍ ບໍ່ມີໄຟ. ເຮືອນນ້ອງສາລີກໍທາງນັ້ນພີ່ນ້ອງ. ໄປ ອໍ ອ້າຍຄົນຫຼໍ່ຖ້າຢູ່ເຮືອນພີ່ນ້ອງເອີຍ. ສະບາຍດີເດີ. ເອົາ ຍ່າງໄປໃສ? ນີ້ດະ. ຍ່າງເທົ່ານີ້ແຫຼະ. ບໍ່ມີຫຍັງ ຊິເອົາເງິນໃຫ້ ໂຕເຫຼືອຫັ້ນນະ ງວດສຸດທ້າຍຫັ້ນຊິຈ່າຍໂຕເຫຼືອ. ແລ້ວກະເດືອນໜ້າມີແຕ່ວ່າໃຫ້ອ້າຍໃຫ້ບິນອີກ. ໂດຍໆ ນັ່ງຢູ່ໃສບັດນີ້? ນັ່ງຢູ່ຕຽງຫັ້ນອ້າຍ. ບໍ່ ນັ່ງຢູ່ຕຽງ ບໍ່ແມ່ນແນວອື່ນ ມັນເມື່ອຍອ້າຍ. ນີ້ເຈົ້າຂອງເຮືອນຕໍ່ໄຟ. ຊອຍນ້ອງຮານພີ່ນ້ອງເນາະ ແຕ່ວ່າເຮົາຊິຈ່າຍເງິນທີ່ເຫຼືອ. ແຕ່ວ່ານ້ອງຮານຕອນນີ້ຢູ່ດັບ ບາດນີ້ບໍ່ມີໄຟ ບໍ່ຮູ້ຊິເຮັດແນວໃດແລ້ວພີ່ນ້ອງ. ສະບາຍດີອີກເທື່ອໜຶ່ງອ້າຍ. ໂດຍ ເອົາໄມໃຫ້ອ້າຍແດ່. ນີ້ແບບຫຼໍ່ໆເດີອ້າຍເດີ ເຮັດແບບຫຼໍ່ໆ. ພໍດີຊ່ວງນັ້ນ ຈູນ້ອງກໍເອົາໃຫ້ແຫຼະເຄິ່ງໜຶ່ງ 350,000 ແມ່ນບໍ່? ເຈົ້າ. ສະແດງວ່າຈູນ້ອງຕິດໜີ້ອີກ ຍັງຕິດ 350,000 ແມ່ນບໍ່? ຕາມທີ່ເຮົາເວົ້າ. ບັດເມຍອ້າຍເດ້ໄປໃສ? ໄປຮັບຈ້າງ. ຮັບຈ້າງ. ບໍ່ມີຄົນຢູ່ເຮືອນເລີຍພີ່ນ້ອງ ງຽບສະຫງັດ. ມີແຕ່ລູກຫຼານນີ້ແຫຼະ ລູກຫຼານ. ອ້າຍເປັນຄົນດູແລ. ອໍ ໃຫ້ ບໍ່ສະບາຍກໍດູແລເດັກນ້ອຍແຫຼະ. ເມຍນະບ່າວ ເກັ່ງ. ໂດຍ. ບັດອ້າຍເດ້ບໍ່ເກັ່ງບໍ່? ແຮ່ງເກັ່ງ ແຫຼະ ເຈັບເປັນເອັນອຸ່ນໄປບໍ່ໄດ້ ບໍ່ສະບາຍ. ສະແດງວ່າເຝົ້າເຮືອນຄູ່ມື້. ດີແລ້ວຊັ້ນ ໄດ້ພັກຜ່ອນ. ແຕ່ກະເຮົາກໍບໍ່ຢາກພັກຜ່ອນ ເຮົາກໍຢາກຊ່ອຍຄອບຄົວຫັ້ນແຫຼະພີ່ນ້ອງເອີຍ. ມີແຕ່ວ່າຊິຈ່າຍເງິນສ່ວນທີ່ເຫຼືອພີ່ນ້ອງນະ ໜຶ່ງ ສອງ ສາມ 350,000 ນັບເບິ່ງນ້ອງຮານ. 350,000 ຄົບບໍ່? ໂດຍ ຄົບ. ມີແຕ່ມອບໃຫ້ອ້າຍເພິ່ນ. ໄດ້ແລ້ວ. ຈັກຊິວ່າແນວໃດເດ້. ບັດນ້ອງຮານແບບບໍ່ມີໄຟ ບັດນີ້ຊິຕໍ່ນຳໃຜບັດນີ້? ເພາະວ່ານ້ອງສາລີກໍຕໍ່ນຳອ້າຍແມ່ນບໍ່? ນ້ອງສາລີ ລາວເສຍຈັ່ງໃດ ນ້ອງສາລີ? ໃຫ້ຂ້ອຍເສຍ. ຮະ? ເຂົາບອກໃຫ້ຂ້ອຍເສຍ. ໃຫ້ອ້າຍເສຍ. ຕົວຢ່າງວ່າ ຕົວຢ່າງເດີ ຕົວຢ່າງວ່ານ້ອງຮານນີ້ເອົາໄຟນຳອ້າຍ ແບບຂໍໃຊ້ຫັ້ນນະ ຂໍຕໍ່ແບບຄືທົ່ວໄປນັ້ນແຫຼະ ແຕ່ວ່ານ້ອງຊິເສຍເອງໄດ້ບໍ່ແບບນັ້ນ ຫຼືວ່າໃຫ້ເວົ້າກັບເມຍ? ບໍ່ຈັກ ສຸດເພິ່ນແຫຼະ ຂ້ອຍບໍ່ມີສິດເລື່ອງນີ້. ບໍ່ມີສິດ ບໍ່ໄດ້ເຮັດວຽກ. ແມ່ນ ແມ່ນແຕ່ວ່າຊິໄປຖາມເອື້ອຍເພິ່ນກໍໄດ້. ແຕ່ວ່າບໍ່ໃຫ້ອ້າຍເສຍເລີຍນະ ຄ່າໄຟນີ້ ຈົນນ້ອງຮານເຊົາໃຊ້ເລີຍ. ຄັນລາວມີເງິນມີຄຳນະ ຕໍ່ເອງຈຶ່ງວ່າກັນຕອນນັ້ນ. ຄັນແບບໃຊ້ຕະຫຼອດໃຫ້ອ້າຍແບບບໍ່ຕ້ອງເສຍຄ່າໄຟນະ ແບບນັ້ນ ເບິດເທົ່າໃດລາວກໍຊິເສຍນະ. ຕົວຢ່າງວ່າຄັນໃຊ້ສອງຄອບຄົວກໍ ຕົວຢ່າງວ່ານ້ອງສາລີກໍ ນ້ອງຮານກັບນ້ອງສາລີເປັນຄົນເສຍ ອ້າຍຊິບໍ່ເສຍນະ. ແບບນັ້ນມັນດີທີ່ສຸດລະ. ຄັນຊິໃຫ້ອ້າຍເສຍມັນກໍບໍ່ຄັກແລ້ວເນາະ ເພາະວ່າເຮົາຕໍ່ໄຟມາມັນກໍແພງແມ່ນບໍ່? ໂອເຄ ມີແຕ່ວ່າຂອບໃຈຫຼາຍໆເດີ. ຂອບໃຈ. ໂດຍ ນ້ອງຮານຂອບໃຈອ້າຍເພິ່ນ. ຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ. ເອົາໄມນຳອ້າຍບາດນີ້ ກັບກ່ອນ. ຂອບໃຈຫຼາຍໆ ມີແຕ່ມື້ໜ້າຊິມາກວນອີກ. ບໍ່ຮູ້ວ່າຊິເປັນແນວໃດ ແຕ່ວ່າຊິມາກວນອີກເດ້ ໄດ້ບໍ່? ຈ້າ. ດຽວວ່າກັນເນາະ. ເມຍອ້າຍເພິ່ນມາຈັ່ງວ່າກັນ. ໄປ ນ້ອງຮານ ຂອບໃຈ ຂອບໃຈ. ຄິດວ່າອ້າຍບໍ່ຢູ່ເຮືອນນະ ບໍ່ແມ່ນເອີຍ. ໄປ ກັບຕໍ່ບາດນີ້. ສວນກາເຟໃຜນີ້ອ້າຍ? ອ້າຍ ອ້າຍ ກາເຟກະຕິໝໍ ແຕ່ວ່າບາງບ່ອນກໍມີກົກ ບາງບ່ອນກໍບໍ່ເຫັນ ບາງບ່ອນກໍເສຍຫຍ້ານະ. ນ້ອງຮານ ນີ້ເຮັດແບບນີ້ກໍໄດ້ນີ້ ມັກສະເວີນເດ້. ປູກຄືອ້າຍລາວປູກນີ້ ນີ້ຈະປູກແບບນີ້ນ້ອງຮານ ເຈົ້າຊິມີແນວກິນບໍ່ແມ່ນ? ມີຢູ່ ເຮົາປູກແຕ່ຕາຍແລ້ວ. ຕາຍແລ້ວ? ໂດຍ. ປູກໃໝ່? ບໍ່ມີ. ບໍ່ມີແນວ? ໂດຍ. ອໍ ບໍ່ມີແນວບາດນີ້ ຫາແລ້ວ ປູກຜັກ ປູກຫຍ້າ ປູກໝາກສະເວີນ ຄັນມັນໄດ້ເປັນນີ້ ສ່ຳຊິກິນ. ໂດຍ. ຈົນເບື່ອພຸ້ນແຫຼະ ຄືທາງເບົາເຈັບນີ້ໄດ້ ຈົນເບື່ອກິນໝາກສະເວີແຕ່ກ່ອນນະ ແຕ່ວ່າດຽວນີ້ກໍຕາຍຄືກັນ. ຄັນຢາກກິນໃໝ່ກໍມີແຕ່ປູກເອົາ ມັນຈຶ່ງບໍ່ໄດ້ຊື້. ຕົວຢ່າງວ່າເຮົາບໍ່ມີແນວກິນ ເຮົາກໍໄປເກັບເອົາ. ບ້ານນ້ອງຮານ ເຮືອນຄົວໄປຕັນ ເຮືອນງາມ ແຕ່ວ່າກໍໂອເຄຄືກັນ. ມັນກໍງາມຄືກັນເນາະ. ທາງນີ້ລົງໄດ້ບໍ່? ຊິເຮັດຄັນໄດລົງບໍ່ນ້ອງຮັກ? ຊິເຮັດບັນໄດລົງບໍ່ ຫຼືວ່າປະຕູຊື່ໆ? ບໍ່ຮູ້. ເອົາ ປະຕູລົງໄປເອົາພື້ນ ໄປເອົາອັນນີ້ເດ້ ບາງທີກອງພື້ນຢູ່ນີ້ເດ້ ເອົາພື້ນໄວ້ກໍລົງມາເອົາທາງນີ້ ຊິໄປອ້ອມທາງນັ້ນມັນກໍ ຖ້າວ່າໂອເຄແລ້ວສ່ຳນີ້ ສຸດຄົນເຫັນແຫຼະ. ຖາມວ່າງາມບໍ່ ມັນກໍຕາມເຫັນນັ້ນແຫຼະພີ່ນ້ອງ ໄມ້ບໍ່ໄດ້ກົບ. ເອົ້າ ອໍ ມີເສົາຢູ່ໃນ ບໍ່ເປັນຫຍັງ ເສົາບໍ່ໃຫຍ່ປານໃດ ກໍໂອເຄ. ໂອເຄ ບາດນີ້ຢຸດກ່ອນ ໄດ້ເຮືອນ ເຮືອນຄົວໄດ້ ເຮືອນທາງນັ້ນກໍໄດ້ ເຮັດແນວໃດຕໍ່ບາດນີ້ ມີແຕ່ໄຟ. ໂດຍ ຍັງແຕ່ໄຟ ບໍ່ມີໄຟ. ແຕ່ວ່າມື້ນີ້ຕ້ອງຢູ່ມືດແຫຼະ ຢູ່ມືດກ່ອນ. ມີແຕ່ວ່າຊິພະຍາຍາມຫາໄຟໂຊລາເຊວຊະມາຕັ້ງ ອີ່ຕົນພໍ່ເຖົ້ານຳກໍພຸດໜຶ່ງພີ່ນ້ອງເອີຍ ທາງນັ້ນກໍໄດ້ ບໍ່ມີໄຟ. ຖືກເລກມື້ແລງຊື້ໃຫ້ເດີ. ໂດຍ ໂຊລາເຊວ ຄັນຖືກເດ້. ໂດຍ ບໍ່ຖືກນີ້ບໍ່ໄດ້ ພາວະນາໃຫ້ອ້າຍຖືກເດີ ນອນ ນອນ. ໂດຍ ອ້າຍ ບອກ ຂໍໃຫ້ຖືກເລກເດີ ບໍ່ເຈັບ ສາທຸ. ໄດ້ ໄດ້ ສີ່ໂຕ ຫ້າໂຕ ຫົກໂຕ ຊິຊື້ໃຫ້. ບໍ່ແມ່ນຊິຊື້ໃຫ້ນະ ຄັນຖືກຫົກຕົວເດີ ເຕັມໆ ຊິເອົາໄຟລົງເລີຍ ນີ້ ເອົາໄຟລົງໃຫ້ເລີຍ ຊິເອົາໄຟລົງໃຫ້ນ້ອງຫານ ຄັນຖືກເລກຫົກໂຕນະ. ຄັນບໍ່ຖືກນີ້ອົດຄືເກົ່າ ຢູ່ມືດຄືເກົ່າ. ໄປບາດນີ້ ໂອເຄ ຂອບໃຈຫຼາຍໆ ມາ ໄມ້ ແລ້ວເບິດເດ້ ອັນນີ້ກໍແລ້ວເບິດເດ້. ໂດຍ ຄ່າໄຟຈົບບໍລິບູນພີ່ນ້ອງ. ຂອບໃຈ ຂອບພອນນ້ອງຮັກ ໂດຍ ໂດຍ ໂດຍ. ຈົບບໍລິບູນ ບ່າວເຈັບເຄຍລຽບຮ້ອຍ ຄ່າໄຟງວດທີສອງລຽບຮ້ອຍ ເພາະວ່າງວດທີໜຶ່ງເຮົາຈ່າຍເຄິ່ງ ງວດທີສອງເຮົາກໍມາຈ່າຍໃຫ້ມັນຈົບ. ນີ້ດ້ານໃນ ຊິຂຶ້ນໄປຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງດ້ານໃນນະ. ໂອເຄເດ້ພີ່ນ້ອງ. ໂອ້ຍ ນີ້ ຄັກແລ້ວ ຄັກແລ້ວພີ່ນ້ອງ. ຕ່ຳຄືເກົ່າໂຕນີ້ນີ້ ນີ້ ສ່ຳບ່າວເຈັບເລີຍ. ຄັນຢາກມາ ຄັນມາກໍໄດ້. ເນາະ ໄດ້ແລ້ວ ໄດ້ແລ້ວ ສ່ຳນີ້ໄດ້ແລ້ວ. ເຂົ້າມາ ແມ່ນ ເຂົ້າອອກ ເຂົ້າອອກກໍກົມເອົາ ມັນເຄີຍ ກົມເອົາ ເອີ ຄັກແລ້ວ ຄັກແລ້ວ ມືອາຊີບແລ້ວ ສ່ຳນີ້ກໍໄດ້. ແຕ່ວ່າໄມ້ນີ້ມັນເກົ່າເລີຍ ແຕກຕ່າງເລີຍ ສີດຳ ສີຂາວ. ນີ້ ຄັນໄດ້ເຮືອນສ່ຳນີ້ ນ້ອງນ້ຳຝົນ ນີ້ ສ່ຳນີ້ ໂອເຄເລີຍ. ເອົາໄມ້ເຊລາມາໃສ່ ນ້ອງນ້ຳຝົນ ຄັນໄດ້ສ່ຳນີ້ນີ້ສຸດຍອດແລ້ວນ້ອງເອີຍ. ແຕ່ວ່າງົບນຳອ້າຍຕຽງເພິ່ນມີຢູ່ 5 ລ້ານ ຕາມທີ່ບ່າວເຈັບໄດ້ຮູ້ພີ່ນ້ອງເນາະ. ແຕ່ວ່າທາງບ່າວເຈັບກໍບໍ່ມີພີ່ນ້ອງເນາະ. ດຽວວ່າກັນ. ນີ້ເຮືອນທາງນີ້ສຸດຍອດຫຼາຍພີ່ນ້ອງເອີຍ ສີນີ້ເບິດຄວາມບັນຍາຍເລີຍ. ເຮືອນຊານບ້ານຊ່ອງກໍໄດ້ ນີ້ ວ່າມັນໄປບັງພີ່ນ້ອງ. ແຕ່ບັດນ້ອງຫານຊິນອນໃນນີ້ແຫຼະພີ່ນ້ອງ ນອນແບບມືດຕຶບ ໄຟດັບ ບ່ອນນອນ. ຄ ຄັກແລ້ວ ຄັກແລ້ວ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານ ທີ່ເຂົ້າມາເບິ່ງມາຊົມເນາະ. ແຕ່ວ່າຢ່າລືມກົດຕິດຕາມເປັນກຳລັງໃຈໃຫ້. ໂອເຄ ພໍ່ແມ່ພີ່ນ້ອງ ບ່າວເຈັບກໍຊິຈົບຄລິບກ່ອນເນາະ. ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວເຈັບຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ບາຍບາຍພີ່ນ້ອງເດີ.